ເຊິ່ງຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໄດ້ມີການລົງພົບປະໂອ້ລົມພະນັກງານລັດຖະກອນ ອົງການພັດທະນາ ແລະ ບໍລິຫານຕົວເມືອງ, ໂດຍຕິດພັນກັບການປະກາດຮອງຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ. ພິທີໄດ້ຈັດຂຶ້ນໃນວັນທີ 15 ມັງກອນ 2026. ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໄດ້ພົບປະໂອ້ລົມພະນັກງານລັດຖະກອນ ອົງການພັດທະນາ ແລະ ບໍລິຫານຕົວເມືອງ ຕິດພັນກັບການປະກາດຮອງຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ. ມີຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສຸດໃຈ ສຸດແສງເດືອນ ຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ ໄດ້ລາຍງານກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວວຽກງານ ໃຫ້ຮອງປະທານຄະນະກຳມະການປົກຄອງແຂວງຮັບຊາບ, ມີຖານະເທົ່າກັບບັນດາພະແນກການຂັ້ນແຂວງ, ພາຍໃຕ້ການຊີ້ນຳ ແລະ ຄຸ້ມຄອງໃນດ້ານຊີວິດການເມືອງຂອງຄະນະກຳມະການປົກຄອງແຂວງ, ໃນການຄົ້ນຄວ້າ, ວາງແຜນ, ຄຸ້ມຄອງ, ຈັດຕັ້ງປະຕິບັດວຽກງານພັດທະນາ, ຄຸ້ມຄອງ ແລະ ບໍລິຫານຕົວເມືອງໃນຂອບເຂດຄວາມຮັບຜິດຊອບຂອງຕົນ ຈຳນວນ 22 ບ້ານໃນເທດສະບານເມືອງໄຊ, ປະກອບມີສີ່ຂະແໜງການ. ຕະຫຼອດໄລຍະຜ່ານມາ, ການພັດທະນາ ແລະ ບໍລິຫານຕົວເມືອງ ມີອັນປ່ຽນແປງໃໝ່ ແລະ ມີຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນການຮັກສາຄວາມສະອາດຕົວເມືອງ ໄດ້ຮັບການປັບປຸງດີຂຶ້ນ, ຕົ້ນໄມ້ດອກໄມ້ໃນຕົວເມືອງໄດ້ຮັບການຄຸ້ມຄອງ, ພື້ນຖານໂຄງລ່າງເມືອງໄດ້ຮັບການປັບປຸງສ້ອມແປງ, ຮ່ອງລະບາຍນ້ຳທີ່ອຸດຕັນກໍໄດ້ຮັບການແກ້ໄຂ, ຕິດຕັ້ງໄຟເຍືອງທາງເຮັດໃຫ້ຕົວເມືອງມີຄວາມສະຫວ່າງໄສວ, ມີສີສັນສວຍງາມໃນຍາມຄ່ຳຄືນ. ຕົວເມືອງມີຄວາມເປັນລະບຽບຮຽບຮ້ອຍຫຼາຍຂຶ້ນ. ໂອກາດນີ້ພິທີໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ, ເຊິ່ງຕົກລົງແຕ່ງຕັ້ງທ່ານ ພຸດສະຫວັດ ໄຊຍະມົງຄົນ ຫົວໜ້າຂະແໜງການຄຸ້ມຄອງພື້ນຖານໂຄງລ່າງຕົວເມືອງ ຂຶ້ນເປັນຮອງຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ. ຜ່ານຂໍ້ຕົກລົງແຕ່ງຕັ້ງທ່ານ ພົງເພັດ ປານີພົນ ຮອງຫົວໜ້າຂະແໜງ ຂຶ້ນເປັນຫົວໜ້າຂະແໜງຄຸ້ມຄອງພື້ນຖານໂຄງລ່າງຕົວເມືອງ ແລະ ແຕ່ງຕັ້ງທ່ານ ທະວີພອນ ພົງສະຫວັດ ເປັນວິຊາການ ຮອງຂະແໜງຄຸ້ມຄອງຜັງເມືອງ ແລະ ປຸກສ້າງ. ພ້ອມກັນນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ຄຳແສງ ອາລີ, ເຊິ່ງທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ສະມາຊິກພັກ, ພະນັກງານທີ່ໄດ້ເອົາໃຈໃສ່ເຄື່ອນໄຫວຈັດຕັ້ງປະຕິບັດວຽກງານດ້ານການພັດທະນາ ແລະ ບໍລິຫານຕົວເມືອງຕະຫຼອດໄລຍະຜ່ານມາ. ພ້ອມທັງເນັ້ນໃຫ້ເພີ່ມທະວີການປົກປັກຮັກສາບັນດາພື້ນຖານໂຄງລ່າງ, ໂດຍສະເພາະຖະໜົນຫົນທາງ, ໄຟເຍືອງທາງ, ປາກົດການຫຍໍ້ທໍ້ໃນສັງຄົມ, ການຖິ້ມຂີ້ເຫຍື້ອຊະຊາຍ, ການປຸກສ້າງກວມເຂດສະຫງວນນ້ຳສະຫງວນທາງ, ການຈົກດິນຖົມດິນຊະຊາຍ, ຂົນສົ່ງດິນເປື້ອນເສັ້ນທາງລົດບັນທຸກເຂົ້າຕົວເມືອງ, ການຈົກດິນຖົມເພື່ອຂາຍ ແລະ ບັນຫາອື່ນໃຫ້ເຂັ້ມງວດຫັນເຂົ້າສູ່ລະບຽບການເທື່ອລະກ້າວ.